Hardware Wallet ສາມາດຊື້ໄດ້ຢູ່ໃສຈຶ່ງຈະປອດໄພ? ຕົວນີ້ກໍຊິມາແນະນຳປະມານໜຶ່ງເດີ ປະມານທີ່ຮູ້ມາ. ໜຶ່ງກໍຄືເຮົາຕ້ອງຊື້ຈາກ Official ທີ່ມັນເປັນທາງການ ຫຼືວ່າຊື້ຈາກເວັບໄຊຂອງເຂົາເຈົ້າໂດຍຕົງເລີຍ. ຖ້າເຮົາຢາກມັກແບຣນໃດ ເຮົາກໍຊື້ຈາກເວັບໄຊຂອງແບຣນນັ້ນ. ເຊັ່ນວ່າ ລຸ້ນຂອງຂ້ອຍຊື້ມາເນາະ ຂ້ອຍກໍຊື້ຂອງ Trezor ເນາະ ຂ້ອຍກໍຈະສັ່ງຈາກເວັບໄຊຂອງ Trezor ໂດຍຕົງເລີຍ. ສັ່ງຈາກເວັບໄຊ ມາກວດເບິ່ງຢູ່ໃນເວັບໄຊຂອງ Trezor ມັນກໍຊິມີພວກຢູ່ນີ້ແຫຼະ ເຫັນບໍ່? ລຸ້ນ Safe 5 ລາຄາມັນກໍຕົກຢູ່ 169 ຫຼຽນ, ຂອງ Safe 3 ກໍຕົກຢູ່ 79 ຫຼຽນ, ຕົວ Safe 1 ກໍຕົກຢູ່ 24 ຫຼຽນ, ແຕ່ວ່າມັນຍັງບໍ່ໄດ້ບວກຄ່າຂົນສົ່ງ ແລ້ວກໍຖ້າເຂົ້າມາລາວມັນຕ້ອງບວກພາສີເພີ່ມເຕີມ. ສອງ ກໍຄືຖ້າບໍ່ຢາກສັ່ງຈາກຕ່າງປະເທດ ຈາກເວັບໄຊມັນໂດຍຕົງ ກໍສັ່ງຢູ່ໄທກໍໄດ້ ພວກ Shopee ແລ້ວກໍພວກ Bitkub ແລ້ວກໍພວກອື່ນໆທີ່ສາມາດສັ່ງໄດ້. ເວລາທີ່ເຮົາສັ່ງມາເນາະ ສອງ ກໍຄືເວລາທີ່ເຮົາສັ່ງມາແລ້ວ ເຮົາມາກວດເບິ່ງອັນ Hardware Wallet ຂອງເຮົາວ່າມັນຖືກແກະແລ້ວບໍ່. ຄືຕົວນີ້ເຫັນບໍ່? ມັນຊິມີອັນພວກອັນ ເຂົາເຈົ້າຮ້ອງຫຍັງ ພວກນີ້ຮ້ອງສະຕິກເກີມັນ ອັນນີ້ເຂົາເຈົ້າຮ້ອງສະຕິກເກີມັນ ມັນແພັກເກັດມັນແຫຼະ ມັນຊິຕິດຢູ່ພວກນີ້ ຕິດຢູ່ພວກນີ້ມາແລ້ວ ເຮົາມາກວດເບິ່ງວ່າມັນຖືກແກະແລ້ວບໍ່. ຖ້າມັນຖືກແກະແລ້ວ ສະແດງວ່າຕົວນັ້ນເຂົາເຈົ້າໃສ່ແລ້ວ ຕົວນີ້ກໍຄວນລະວັງ.